The King of Winner ໃນມື້ນີ້ຈະນຳສະເໜີຜົນການແຂ່ງຂັນບານເຕະໂຄປາອີຕາລີ ຮອບສີ່ທີມສຸດທ້າຍ. UFABET.com ເວັບທີ່ຄົນລາວເລືອກໃຊ້. ສະໝັກງ່າຍ ຫຼິ້ນງ່າຍ ຜ່ານທາງມືຖື ຫຼື ຄອມ, ໝັ້ນຄົງ, ປອດໄພ, ບໍລິການດີ 24 ຊົ່ວໂມງ, ຢູ່ໃສກໍສາມາດຫຼິ້ນໄດ້, ມີຄົບໃນເວັບດຽວ. ບານເຕະໂຄປາອີຕາລີໃນຄ່ຳຄືນທີ່ຜ່ານມາ ມີການແຂ່ງຂັນກັນໜຶ່ງຄູ່, ອິນເຕີມິລານເປີດບ້ານຕົນເອງຕ້ອນຮັບການມາຢາມຂອງນາໂປລີ. ເກມການແຂ່ງຂັນໃນນັດນີ້ ຖືວ່າອິນເຕີມິລານມາໃນລະບົບເກັ່ງຂອງຕົນເອງ 3-5-2 ມີລູກາກູ ແລະ ເລາຕາໂຣ ມາຕິເນດ ຢືນເປັນກອງໜ້າຄູ່, ສ່ວນນາໂປລີມາໃນລະບົບ 4-3-3 ສາມປະສານແດນໜ້າປະກອບມີເອລເມັດ, ເດລິດ ເບີເທັນ ແລະ ກາຍາຄອນ. ກ່ອນເກມການແຂ່ງຂັນໃນນັດນີ້ ໂດຍລວມແລ້ວທາງເຈົ້າບ້ານອິນເຕີມີຄວາມໄດ້ປຽບກ່ອນ, ບໍ່ວ່າຈະເປັນຄວາມພ້ອມທາງດ້ານນັກເຕະ ແລະ ຜົນການແຂ່ງຂັນທີ່ໂດດເດັ່ນໃນໄລຍະຜ່ານມາ. ແຕ່ເກມການແຂ່ງຂັນໃນນັດນີ້ ຖືວ່າເປັນນັກເຕະນາໂປລີມາແບບເໜືອຄວາມຄາດໝາຍ, ຖືວ່າບຸກໄປເອົາຊະນະອິນເຕີມິລານໄດ້ 1 ປະຕູຕໍ່ 0, ໄດ້ປະຕູໄຊຈາກການຍິງຂອງຟາບຽນ ລູອິດ ຍິງດ້ວຍຊ້າຍນອກເສັ້ນ 18 ເຂົ້າໄປຢ່າງສວຍງາມ, ເຮັດໃຫ້ເປັນປະຕູໄຊຂອງນາໂປລີໃນເກມນີ້ ແລະ ເກມການແຂ່ງຂັນຂອງທັງສອງທີມຖືວ່າຍັງບໍ່ຈົບ, ຕ້ອງໄດ້ໄປລຸ້ນຕໍ່ກັນນັດທີ 2 ທີ່ຈະແຂ່ງຂັນກັນໃນບ້ານຂອງນາໂປລີ ໃນວັນທີ 6 ມີນາ ເວລາ 2 ໂມງ 45 ນາທີ. ແລະ ໃນຄ່ຳຄືນນີ້ ບານເຕະໂຄປາອີຕາລີ ກໍຖືວ່າຈະມີການແຂ່ງຂັນອີກໜຶ່ງຄູ່ ເວລາ 2 ໂມງ 45 ເອຊີມິລານຈະເປີດບ້ານຂອງຕົນເອງ ຕ້ອນຮັບການມາຢາມຂອງຢູເວນຕຸສ. UFABET.com ເວັບທີ່ຄົນລາວເລືອກໃຊ້, ຫຼິ້ນງ່າຍ, ສະໝັກງ່າຍ, ຜ່ານທາງມືຖື ຫຼື ຄອມ, ໝັ້ນຄົງ, ປອດໄພ, ບໍລິການດີ, ບໍລິການ 24 ຊົ່ວໂມງ, ເດີມພັນຂັ້ນຕ່ຳ 10 ບາດ, ແທງບານສະເຕັບສູງສຸດ 12 ຄູ່. ສົນໃຈສະມາຊິກທັກອິນບັອກ ຫຼື ກົດທີ່ລິ້ງດ້ານລຸ່ມນີ້ ຫຼື ແອັດລາຍທີ່ @winner88.